ສະບາຍດີ ສະບາຍດີ. ໂດຍ ນ້ອງສາ ສະອາດ ບຸນກວ້າງເດີ. ໂດຍ ອານິຕາເດີ. ປຸ້ຍເດີ. ນ້ອງເອງແມ່ນຮູ້ສຶກຕື່ນເຕັ້ນ ເພາະວ່າເຮົາເປັນຄັ້ງແລກທີ່ເຮົາມາຖ່າຍໃຫ້ກັບໂຮງເສືອສະເໜ່ເຈົ້າ. ໂດຍ ເຮົາກໍຮູ້ສຶກດີໃຈຄືກັນທີ່ວ່າໄດ້ກັບມາຮ່ວມງານກັບທຸກໆຄົນເນາະ ແລ້ວກໍໄດ້ຖ່າຍໃນທີມນາງສັງຂານປີນີ້ ກໍຮູ້ສຶກວ່າແຕ່ລະຊຸດ ແລ້ວກໍຂອງແຕ່ລະຄົນໃສ່ເຂົ້າກັບທຸກຄົນເລີຍ ແລ້ວກໍມີແຕ່ຄົນງາມໆ. ໂດຍ ສຳລັບປຸ້ຍກໍຮູ້ສຶກຕື່ນເຕັ້ນຄືທຸກປີເນາະ ເພາະວ່າຮ່ວມງານນຳເພິ່ນມາປີນີ້ໜ້າຈະປີທີສາມລະ ທີ່ວ່າໄດ້ຮ່ວມງານກັບເພິ່ນ ກໍຖືວ່າເພິ່ນມີຄໍເລັກຊັນໃໝ່ມາໃຫ້ເຮົາຕື່ນຕາຕື່ນໃຈຢູ່ຕະຫຼອດເວລາ ເຊິ່ງວ່າສາວໆແຕ່ລະຄົນມື້ນີ້ມາໃນຊຸດໃນທີມພາສເທວເປັນສ່ວນໃຫຍ່ເນາະ ຖືວ່າເປັນອີກແບບບົດບາດໜຶ່ງເລີຍແຫຼະ ທີ່ວ່າເຮົາບໍ່ເຄີຍນຸ່ງມາກ່ອນ ແລ້ວກໍຖືວ່າເປັນຊຸດທີ່ວ່າເຂົ້າກັບທຸກຄົນດີຫຼາຍ. ໂດຍ ສຳລັບນ້ອງແມ່ນຮູ້ສຶກດີ ແລ້ວກະເພາະທຸກຊຸດນີ້ເນາະ ມັນຈະມີເນື້ອໃນ ແລ້ວກະມີເບື້ອງຫຼັງທີ່ໄປທີ່ມາຂອງມັນຢູ່ແລ້ວ ເຮົາກະຮູ້ສຶກດີ ແລ້ວກະພາກພູມໃຈທີ່ໄດ້ເປັນແມ່ຍິງລາວ ໄດ້ໃສ່ຊຸດລາວ. ໂດຍ ເຮົາກະຮູ້ສຶກດີໃຈທີ່ວ່າໄດ້ໃສ່ຊຸດລາວເນາະ ເພາະວ່າກະໄດ້ສະແດງຄວາມເປັນລາວ ແລ້ວກະໂຊຄວາມເປັນລາວ ເປັນຊຸດຂອງຫຼວງພະບາງ ໂດຍໃຫ້ກັບຫຼາຍໆຄົນໄດ້ເຫັນ. ໂດຍ ສຳລັບປຸ້ຍກໍຮູ້ສຶກຕື່ນເຕັ້ນຕະຫຼອດເວລາທີ່ໄດ້ກັບມາໃສ່ຊຸດລາວເນາະ ເພາະວ່າເຮົາເປັນແມ່ຍິງລາວກໍຮູ້ສຶກດີໃຈທີ່ວ່າໄດ້ຖ່າຍທອດຊຸດງາມໆ ເປັນວັດທະນະທຳທີ່ວ່າສືບຕໍ່ກັນມາໃຫ້ຊາວຕ່າງຊາດ ແລະກະຄົນລາວເອງໄດ້ເຫັນວ່າຄວາມງົດງາມຂອງຊຸດລາວກໍຍັງສາມາດນຳມາປະຍຸກໃຊ້ໄດ້ຕະຫຼອດເວລາ. ໂດຍ ຂອບໃຈ ຂອບໃຈ. ໂອເຄ.